ຊຶ່ງພະອົງຊົງນຳພາເປັນຝູງແກະ, ຊຶ່ງພະອົງຊີ້ນຳດ້ວຍພະຫັດຂອງພະອົງ. ເຊີນຮັບ. ວັນນີ້ ຂ້າພວກເຈົ້າໄດ້ຍິນພະສຸຣະສຽງຂອງພະເຈົ້າ. ຂໍຢ່າຕັ້ງໃຈແຂງກະດ້າງຕໍ່ໄປເລີຍ. ວັນນີ້ຂໍທ່ານທັງຫຼາຍຈົ່ງຟັງສຽງຂອງພະອົງທີ່ກ່າວມາ. ຢ່າເຮັດໃຈແຂງກະດ້າງເໝືອນຢູ່ທະເລຊາຍ ເມື່ອມື້ແຫ່ງການຫຼອກລວງ, ລວງຫຼໍ້ ແລະ ທ້າທາຍທີ່ຢູ່ທີ່ນັ້ນ, ເພາະທີ່ເປັນບັນພະບຸລຸດຂອງພວກເຈົ້າໄດ້ລວງຫຼໍ້ ແລະ ທ້າທາຍເຮົາ, ໃນເມື່ອພວກເຂົາເອງກໍ